ພີ່ນ້ອງເອີຍ ພີ້ແຫຼະອາຫານແລງຕາມຊ່ອມນີ້ ຈັກຕຳອີ່ຫຍັງສາລາເອົາມາ ຕຳເສັ້ນເສສວນບໍ່? ບໍ່ແມ່ນຕຳໝີ່ເດ້. ຕຳເສັ້ນດຳ. ມາ ມາພີ່ນ້ອງ ມາກິນເຂົ້າແລງພີ່ນ້ອງ ບໍ່ມີແນວກິນພີ່ນ້ອງ ມານາກະແວ່ຮ້ານຊື້ຕຳເສັ້ນເສສວນພີ່ນ້ອງ ຕຳມົ້ວບໍ່ ເອີ້ນ ບໍ່ຮູ້ຄືກັນ. 40,000 ກີບພີ່ນ້ອງ ໄດ້ປະມານນີ້ລະພີ່ນ້ອງ ມາພີ່ນ້ອງ ມາກິນເຂົ້າແລງນຳກັນພີ່ນ້ອງ. ມື້ນີ້ມານາກໍບໍ່ໂຊກບໍ່ໝານປານໃດພີ່ນ້ອງເອີຍ. ມາພີ່ນ້ອງເອີຍ ມາກິນເຂົ້າແລງພີ່ນ້ອງເອີຍ ກິນເຂົ້າຢູ່ນາອີກແລ້ວພີ່ນ້ອງ. ມີຕຳ ກິນເຂົ້າກັບຕຳເສັ້ນເສສວນພີ່ນ້ອງເອີຍ. ທຳອິດວ່າຕຳໝີ່ບໍ່ ສຸດທ້າຍມັນເປັນຕຳມົ້ວແຫຼະ ຕຳມົ້ວແລ້ວແບບນີ້ ຕຳຕີນໄກ່ບໍ່? ອີຫຍັງ ຍຸງ ແມງໄມ້ ຍຸງ ປີໜຶ່ງ ປີເຖາະ ຍຸງຕົວໃຫຍ່. ມາພີ່ນ້ອງເອີຍ ນີ້ແຫຼະ 40,000 ກີບ ທ່ານຜູ້ຊົມເອີຍ. ປີໜຶ່ງເທື່ອໜຶ່ງພີ່ນ້ອງເອີຍ ປີນີ້ກຳລັງ ມື້ນີ້ແຫຼະທ່ານຜູ້ຊົມເອີຍ. ພໍດີນະ ກິນກັບເຂົ້າ. ມີທັງຂາກະປູ. ມົ້ວອີ່ຫຼີເດ້ເນາະ. ໂອ້ຍ ຍຸງເວີຍ ຍຸງອະ. ຍຸງ ໂອ້ຍ ມີແຕ່ໃຫຍ່ໆ ພີ່ນ້ອງເອີຍ ຍຸງຢູ່ໜ້າເອົາຊິ. ກະຖືວ່າຍຸງ ຄິດແຕ່ວ່າ ຈູດຕິ ຈູດ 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 ໄປເອົາຈູດ. ກິນໃຫ້ໝົດເດີ ບໍ່ໝົດເສຍດາຍ ໄດ້ນຳເງິນຊື້. ກໍໃສ່ກະປູເນາະ ມັນກໍມີຄ່າກະປູ. ກະປູດອງ ກະປູຈານລະ ກະປູດປະຊຸ ຈະຕີດອກເລີຍນະ ປູດອງ. ເວົ້າສຳລັບອີກນີ້ ຍິ້ມຂະໜາດ ຊາວຄົນລວດ ຈະສະໜຸກຂະໜາດຕາ. ຍິ້ມຂະໜາດ ຫື? ຍິ້ມ ເຮັດໃຫ້ຍັງອີກເປືອງບໍ່? ເຈົ້າກໍເອົາກະປູມາເຮັດປາແດກຕິ ປູເບິດບໍ່ຢາກ. ກິນນະ ຕາມທີ່ໄດ້ກິນ ບໍ່ແມ່ນຂອງງ່າຍ ເກືອບປີ ເປັນປີ. ຍ້ອນບໍ່ມີໂອກາດເນາະ ບໍ່ມີເວລາ. ບໍ່ມີເງິນກໍສ່ວນໜຶ່ງ ຈຶ່ງບໍ່ໄດ້ກິນ. ຂະໜາດສີ່ໜ່ວຍ ມັນເຜັດເຕີບເນາະ. ເຮົາບໍ່ເອົາເຜັດ. ຄິດວ່າເຈົ້າຊິສັ່ງໃຫ້ເຜັດ ໆ ວ່າຊິສັ່ງໃຫ້ຕົງເຈົ້າ. ຂ້ອຍກິນບໍ່ລະ. ນີ້ ກາແຟ ຕະຫຼອດ. ສັກເຈົ້ານັ້ນອີກກະຊິເຈົ້າ ເອົາມາ ເຈົ້າດຽວ ເຈົ້າຫາຕົກໝົດແລ້ວເດ້ ເຈົ້າອີກຈັກຕາລະ. ກິນໃຫ້ເບິດ ນີ້ເຂົ້າ ກິນໃຫ້ເບິດ ຄືວ່າ ຕີນຫຼາຍເຕີບເດ້ ແບບກໍເປັນໂລເປັນໂລເລີຍ. ລູກຊີ້ນອີ່ສັງບໍ່ມີ. ໝໍ້ບໍ່ພໍ. ເພິ່ນຖາມວ່າຕຳໃສ່ອີ່ຫຍັງ ອ້າວ ເຮົາວ່າໃສ່ ແລ້ວກໍເພິ່ນວ່າມີໃສ່ຕີນ ແລ້ວກະໃສ່ຫອຍ ອໍ ໃສ່ຫອຍຕຳ ໃສ່ຕີນຕຳ. ອັນນີ້ຄືບໍ່ມີຫອຍ? ອ້າວ ຍັງກໍບໍ່ໄດ້ໃສ່ ບໍ່ໄດ້ ຖ້າໃສ່ຫອຍກໍບໍ່ມີຕີນ ຖ້າໃສ່ຕີນກໍບໍ່ມີຫອຍ. ອໍ ອັນນີ້ສະແດງວ່າຕຳຕີນ ຕຳໝີ່ກໍບໍ່ແມ່ນ ບໍ່ແມ່ນຕີນໝີ່ ຕຳຕີນໄກ່ ໃສ່ ຕຳເສັ້ນໝີ່ນີ້ແຫຼະ ຕຳເສັ້ນດຳອັນນີ້ນີ້ແຫຼະ. ຕຳຕີນກໍຕ່າງຫາກ. ຊິແມ່ນນົວອັນຫຍັງ ໜ້າແຕກ ດົນເຕີບ ສັ່ງມາວ່າ ຈັ່ງຊິໄດ້ກິນ ຍັງລົດຊາດບໍ່ປ່ຽນໄປ. ແຊບເນາະ. ຊບ ນົວ ນົວ. ເຮັດລົດຊາດ ວ່າເຮົາຢູ່ໃກ້ເດ້ ມັນນົວ ນົວແຊບສຸດໂຕກິນຢູ່ດອກ. ແຈ່ວລອກທີ່ບ່າວກະຈອງໃຫຍ່. ປາແດກກະນົວໆ ປາແດກໃສ່ກະປູ ປາແດກກະປູເນົ່າ. ບໍ່ເສຍຊື່ຮ້ານດອກເນາະ. ແບບກະປູມັນຕາຍແລ້ວ ບໍ່ຕາຍ ເຂົາກໍມາເຮັດປາແດກ. ໃບມາຫົວແນ່ຂາມ. ເມື່ອຊິຕຳໃຫ້ກູກິນ ລາບລອກມີ ລອກຍິນໄວ້ ເປັນອີຫຍັງຄືຕາ. ເຂົາກໍມີບ່ອນຊື້ຄືກັນ. ບໍ່ ພໍແລ້ວ. ລົດຊາດເຖິງໃຈຂະໜາດນັ້ນ. ຕະຫຼາດຕິດໃຈພີ່ນ້ອງເອີຍ. ຕິດໃຈປາແດກແຊບ. ຕິດໃຈປາແດກແຊບ ປາຫຼ້າແຊບພີ່ນ້ອງເອີຍ ປາຫຼ້າເຮັດ ປາຫຼ້າກະປູ ປູນາ ແຊບຄັກ. ກິນສອງຄົນເກືອບບໍ່ໝົດພີ່ນ້ອງເອີຍ ຖືວ່າຄຸ້ມຄ່າແດ່ ພໍກິນດຽວນີ້ ເພາະວ່າມັນແພງ ອີຫຍັງກໍແພງເບິດ. 40 ພັນພີ່ນ້ອງເອີຍ ພໍດີກິນເບິດສອງຄົນ ຕຳ ຕຳ ເຮັດຕັ້ງເອີ້ນວ່າ ຕຳມົ້ວຫັ້ນແຫຼະ ເພາະວ່າມັນຫຼາຍຢ່າງເດ້ ນັບແຕ່ ອັນນີ້ເສັ້ນເສສວນແຫຼະ ແລ້ວກະມີມະເຂືອ ໜໍ່ໄມ້ ໝາກເລັ່ນ ແລ້ວກະອັນໃດ ຕີນໄກ່ພີ່ນ້ອງເອີຍ. ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ.